ໃຜຢາກໄດ້ສົມບັດກະມາເດີ. ຂໍຂ້ານ້ອຍໄດ້ອັນຊັບສົມບັດຂອງພະເຈົ້າພິມພິສານ ອະນຸເຄາະຂ້ານ້ອຍ ໃຫ້ຂ້ານ້ອຍພໍໄດ້ມີອັນກິນອັນທານ ໄດ້ຄ້ຳຈູນພຸດທະສາສະໜາ. ສາທຸ ສາທຸ. ຕອນນີ້ເຮົາກໍມາທີ່ຄັງສົມບັດຂອງພະເຈົ້າພິມພິສານ ທາງຫຼັງຂອງເຮົາ. ອັນນີ້ຄືຄັງສົມບັດເນາະ ເປັນພູຜາຫີນເລີຍ ກໍເລີຍເຈາະເຂົ້າໄປພາຍໃນພຸ້ນ ເພື່ອຈະໄດ້ໄວ້ສົມບັດຕ່າງໆຂອງພະເຈົ້າພິມພິສານ. ເຮົາກໍຊິເຫັນລິງນີ້ ລິງກໍຫຼາຍຢູ່ນີ້. ບາງຄົນກໍຄືວ່ານ້ອຍແທ້ນີ້ ແຕ່ມັນເຂົ້າໄປໃນພຸ້ນ ເຂົາອັດອີກໄດ໋ນີ້. ນີ້ເຂົາວ່າເຂົ້າໄປໃນພຸ້ນອີກນີ້ ເຂົາເຈາະ ແຕ່ອັນນີ້ເຂົ້າໄປໄດ້ເນາະ ບ່ອນອັດ. ນີ້ຄືບ່ອນສົມບັດ ກໍຢູ່ໃນ ອັນນີ້ຄືຄັງສົມບັດ. ໃຜຢາກໄດ້ສົມບັດກະມາເດີ. ອັນນີ້ຄືຄັງສົມບັດຂອງເພິ່ນນະ ຄວາມຫຼາຍເປັນທອງຄຳ ແຕ່ອັນນີ້ກໍເປັນສ່ວນໜຶ່ງເນາະ. ຂໍຫຍັງ? ຂ້ານ້ອຍຂໍລາບ ຂໍໂຊກ ຂໍຂ້ານ້ອຍໄດ້ອັນຊັບສົມບັດຂອງພະເຈົ້າພິມພິສານ ອະນຸເຄາະຂ້ານ້ອຍ ໃຫ້ຂ້ານ້ອຍພໍໄດ້ມີອັນກິນອັນທານ ໄດ້ຄ້ຳຈູນພຸດທະສາສະໜາ. ສາທຸ ສາທຸ. ອ້າວ ມີເງິນແລ້ວກິນແລ້ວໃຊ້ເດີ ໄວ້ທຳບຸນຫຼາຍໆ. ສາທຸ. ດຽວໄປເບິ່ງທາງລຸ່ມອີກ. ອັນນີ້ກໍຈະເປັນຮູບປັ້ນ ມາເບິ່ງ ມັນເປັນສອງຫ້ອງຢູ່ ອັນນັ້ນເປັນຫ້ອງໜຶ່ງ ຫ້ອງໃຫຍ່ ອັນນີ້ເປັນຫ້ອງນ້ອຍ ແຕ່ອັນນີ້ແມ່ນທາງເທິງມັນອອກລະ. ນີ້ ເຮົາກໍມາແກະສະຫຼັກໃສ່ໃໝ່. ຜູ້ໃດມາຮອດມາເຖິງແລ້ວໃຫ້ໄດ້ມີຊັບສົມບັດຫຼາຍໆເດີ. ເອີຍ ໂຜດໃຫ້ຂ້ານ້ອຍແດ່ ຊື່ນາງໄມທອງເດີ ມາແຕ່ນະຄອນຫຼວງວຽງຈັນ ປະເທດລາວ. ຂ້ານ້ອຍມາດ້ວຍກາຍດ້ວຍໃຈ ດ້ວຍໃຈສັດທາອັນແຮງກ້າ ໄດ້ມາກາບມາໄຫວ້ ມາຮອດມາເຖິງ ຊັບສົມບັດຂອງທ່ານທີ່ມີ ໂປດຈົ່ງອະນຸເຄາະໃຫ້ຂ້ານ້ອຍໄດ້ກິນໄດ້ໃຊ້ ເພື່ອຂ້ານ້ອຍໄດ້ກິນໄດ້ທານ ໄດ້ຄ້ຳຈູນພຸດທະສາສະໜາ ໃຫ້ຜູ້ຂ້າມີດວງຕາເຫັນທຳ.